ສະບາຍດີ ສະບາຍດີເດີ. ມື້ນີ້ເຮົາຈະພາທຸກຄົນໄປເບິ່ງບໍ່ໃຕ້ດິນເນາະ, ບໍ່ໃຕ້ດິນ ຫຼືວ່າ Discovery ບ່ອນທີ່ວ່າເຂົາເຈົ້າຂຸດເອົາແຮ່ຄຳເນາະ. ເຂົາເຈົ້າຈະຂຸດເປັນອຸໂມງ ຂຸດເປັນໃຕ້ດິນ. ເຂົາເຈົ້າບໍ່ໄດ້ເຮັດບໍ່ເປີດແລ້ວຄືແຕ່ກ່ອນ ແບບຈົກໆໜ່ວຍ ເປັນໜ່ວຍໆພູລົງມາເນາະ. ດຽວນີ້ເຂົາບໍ່ໄດ້ເຮັດແລ້ວ, ດຽວນີ້ເຂົາຈົກແບບເປັນໃຕ້ດິນ ເປັນແບບຄອນໂດລົງໄປ ແບບກ້ຽວໆໆໆລົງໄປເນາະ. ວ່າມັນຈະເປັນຈັ່ງໃດນັ້ນ ເຮົາໄປເບິ່ງນຳກັນເນາະ. ແຕ່ວ່າທຸກຢ່າງຕ້ອງປອດໄພ ແລ້ວກໍເຊບຕີ້ທີ່ສຸດເນາະ. ເປັນແນວໃດ ເຮົາໄປເບິ່ງນຳກັນເນາະ. Let's go! 1620. Battery good. ເອົາຮອດ 16 ແລ້ວບໍ່? ແມ່ນ ແມ່ນ 16 16. ນີ້ເຮົາເບິ່ງມຸມນີ້ເນາະ. ປັດຈຸບັນທາງທີ່ຄ້າຍເຮົາລົງໄປ ກຳລັງເຈາະລົງໄປ 1600 ເນາະ. ສະຖານີຄ້າຍ exact ແມ່ນປັດຈຸບັນແມ່ນ 1620. ໃນແດງນີ້ມັນໝາຍເຖິງວ່າຢູ່ໃນແຜນຂອງເຮົາອາທິດນີ້ເນາະ ແຜນເຈາະຂອງເຮົາອາທິດນີ້. ແລ້ວກະໃຫ້ເບິ່ງ 1800 ຄືກັນເນາະ. ເຮົາມີແຜນເຈາະມາທາງ DDR West ເນາະ ເບື້ອງນີ້ເນາະ 7 ແມັດໜຶ່ງດອກ. ໂຕນີ້ກະຢູ່ໃນແຜນມື້ນີ້ຄືກັນເນາະ. ແຕ່ສົມມຸດເຮົາຢາກເຂົ້າໄປເບິ່ງ ກໍໄປເບິ່ງໄດ້ເນາະ ໄປເບິ່ງວ່າມັນມີ in progress ມັນຮອດໃສເນາະ. ແຕ່ 1820 ນີ້ ອັນນັ້ນ 1680 ກໍ footwall ແຫ່ງ East ເນາະ footwall ທີ່ East ເນາະ ເລື່ອງນີ້ເນາະ. ປັດຈຸບັນເຮົາແຜນເຮົາຈະຂຸດເຈາະແຕ່ 1680 footwall ໄດ້ East ເນາະ 10 ແມັດເນາະ. ແຕ່ວ່າບໍ່ຮູ້ວ່າມື້ໃດຊິແລ້ວ ແຕ່ວ່າແຜນເຮົາກໍໃສ່ຢູ່ແຕ່ລະມື້ຫັ້ນ. ອັນນີ້ແຜນອັດລະເບີດເນາະ ມື້ນີ້ ພ້ອມມື້ນີ້ເນາະ ເຮົາຊິໄດ້ອັດສີ່ heading 1620 ແລະ 1800 ເນາະ 1660 ແລ້ວກໍ 1680. ແຕ່ສົມມຸດອ້າຍຢາກໄປເບິ່ງຈຸດໃດກໍມີແຕ່ໂຟກັສໄປ ແລ້ວກໍຊິໄປເບິ່ງທຸກຈຸດກໍໄດ້ຄືກັນ. ເອົາລົງໄປ ຖ້າອ້າຍຢາກຖ່າຍຮູບ ອ້າຍກໍກົດນີ້ເລີຍ ມັນຈະຖ່າຍຮູບເລີຍ ແລ້ວກໍອັດວິດີໂອໄປນຳ ແລ້ວອ້າຍໄປຮອດຈຸດທີ່ຢາກເບກ ລຸ່ມພຸ້ນບໍ່? ຖ້າອ້າຍຢາກເບກ ອ້າຍກໍກົດນີ້ ຫຼືວ່າຢາກຖ່າຍຮູບ ອ້າຍຢາກຖ່າຍຮູບ ອ້າຍກໍກົດນີ້ ແລ້ວນ້ອງຈຶ່ງສົ່ງໃຫ້ອ້າຍກໍໄດ້. ຄັນບໍ່ຢາກເອົາໂທລະສັບອ້າຍຖ່າຍ ເຮົາຢາກໄດ້ວິດີໂອ. ແລ້ວເວລາເຮົາຢາກເບກ ສົມມຸດເຮົາຢາກຖ່າຍຕໍ່ ເຮົາກໍກົດຖ່າຍ ແຕ່ຖ້າວ່າຢາກເຊົາ ບໍ່ໃຕ້ດິນ. ໂອ້ ບໍ່ໄດ້ເອົາໄກ. 820 ບໍ່? ແມ່ນ. ອັນທີ່ຈະລົງໄປເນາະ. ໂອ້ ເຂົາເຮັດແນວນີ້ເນາະ. ອັນນີ້ເຮົາຖ່າຍມຸມສູງ. ທຳມະດາເສັ້ນທາງຫຼັກມັນໂຕນີ້. ທ່ຽວລົງ. ອັນນີ້ແຍກອອກຂ້າງ ແຕ່ລະຊັ້ນ ແຕ່ລະຊັ້ນ ລົງມາຊັ້ນຕໍ່ມາ 1760 ໄປຊັ້ນໜຶ່ງ ແຖວຄອນໂດນະ. ລົງມາຊັ້ນທີສອງອັນນີ້ 1720 ແລ້ວກໍແຍກອອກຂ້າງໄປຕໍ່ ເສັ້ນທາງຫຼັກໂຕນີ້. ເຫັນ ຫຼຸດຕໍ່ມາກໍເປັນ ຕໍ່ມາກໍເດ້ ກ່ຽວລົງ ກ່ຽວລົງ ກ່ຽວລົງ. ໂອ້ ມີກ້ອງຈັກໂຕນີ້? ຫຼາຍເນາະ. ຫຼາຍ ເຈັດແປດໂຕ. ນີ້ຈະເປັນ ໂຕນີ້ມັນເປັນອ່າງທີ່ເຮົາເກັບນ້ຳ ເກັບທີ່ວ່າເປັນບ່ອນເກັບໂຕດຽວ ແລ້ວມັນໃນບໍ່ນະ ໃຕ້ບໍ່ໃຕ້ດິນເຮົາ ມັນຊິໂປ່ງຈາກບ່ອນອື່ນມາ ມັນລວມຢູ່ທີ່ນີ້ ຢູ່ແຖວໂຕນີ້ໝົດ. ໂດຍ ແມ່ນລະ ຢູ່ຊັ້ນ 1780. ອັນນີ້ຈະເປັນປ້ຳທີ່ເຮົາເຮັດ ປ້ຳນ້ຳບໍ່? ແມ່ນ ປ້ຳ ອໍ ປ້ຳ 500. ໂດຍ ອັນນີ້ມັນເປັນປ້ຳດູດນ້ຳ. ໂດຍ ປ້ຳຢູ່ນີ້ເຮົາ ແລ້ວກໍມີເຄື່ອງປັ່ນໄຟ. ແລ້ວເຮົາປ້ຳອອກໄປໄວ້ໃສນີ້ ນ້ຳນີ້? ນີ້ເນາະ. ໂດຍ ປ້ຳອອກເລີຍ. ປ້ຳອອກເລີຍແມ່ນບໍ່? ປ້ຳອອກເລີຍ. ອໍ ເອົາມາເກັບໄວ້ໃນຖັງພີ້. ແມ່ນແຫຼະ. ໂອ້ ຖັງສີຟ້ານີ້ເນາະ. ແມ່ນແຫຼະ ມີສາມຖັງ. ນ້ຳນີ້ເຮົາກໍໃຊ້ໄດ້ຫວາ? ເອົາມາໃຊ້ບໍ່? ມັນມີອັນຖັງໜຶ່ງມັນອອກໄປໃຊ້ ແລ້ວມັນປ້ຳໃສ່ອັນ ລົງອັນ underground ຄືເກົ່າ. ອໍ ມັນມີລົດເກັບອັນນີ້ນະ ເພື່ອມາໃຊ້ຢູ່ ໂດຍ ເພື່ອມາໃຊ້ຢູ່ underground ເຮົາຄືເກົ່າ ມັນຊິໄປ. ໂອ້ ໂດຍ ໂອ້ ອັນນີ້ລົດເພິ່ນກຳລັງຂົນແຮ່ເນາະ. ແມ່ນ ຕົວນີ້. ອັນນີ້ກ້ອງຈັບ. ໂອ້ ກ້ອງ ໂອ້. ແຕ່ວ່າມັນມີສອງກ້ອງ ດຽວນີ້ມັນບໍ່ໄດ້ ທຳມະດາມັນ ອັນນີ້ ໄອທີສະພອດ ຂອງມັນຕິດຕັ້ງ. ໂດຍ. ອັນນີ້ມັນກ້ອງທີ່ວ່າຈັບການລົງ. ອໍ ອັນນີ້ແມ່ນໜ້າ ທາງໜ້າເນາະ. ອັນນີ້ຫວຽດນາມເຮົາ. ໂດຍ. ອໍ ອັນນີ້ກໍປ້ຳສູບນ້ຳເຮົາບໍ່? ແມ່ນ. ອໍ ມື້ກີ້ລົດອອກມາຫັ້ນເນາະ ອອກມາຫັ້ນ ແລ້ວອອກມານີ້ເນາະ. ແມ່ນ ອັນນີ້ເປັນຫວຽດນາມ. ເປັນບ່ອນເຮົາເກັບແຮ່ບໍ່? ບໍ່ ເປັນຫວຽດນາມທ່ໍ. ອໍ ໂດຍ ໂດຍ. ຕອນນີ້ມັນໃສ່ກ້ອງນີ້ ກ້ອງນີ້ມັນບໍ່ໄດ້. ໂດຍ. ເອົາໃສ່ກ້ອງ ໂຕ ອັນ ອໍ ນີ້ກ້ອງວົງຈອນ ກ້ອງວົງຈອນໃນໃຕ້ດິນເດ້ນີ້. ອໍ. ອັນນັ້ນເປັນພັດລົມ. ໂດຍ. ອໍ ພັດລົມບໍ່? ແມ່ນ. ອໍ ເຮົາເອົາລົມລົງເຂົ້າໄປເນາະ. ແມ່ນ ເຮົາມີໃສ່ພັດລົມເບີໜຶ່ງເປີດ. ເພື່ອໃຫ້ມີອາກາດຢູ່ໃນເນາະ. ແມ່ນ. ຄົນເອົາລົງໄປ ຕິດປາຍໄວ້. ອໍ ໂດຍ. ຂຶ້ນມາແລ້ວເຂົາອອກ. ຈຸລົງໃນບໍ່ຕິນີ້? ແມ່ນໆ. ປ້າຍຊື່. ແມ່ນ ປ້າຍຊື່. ເຈົ້າມີບັດ. ໂດຍ ໂດຍ ໂດຍ. ອໍ ນ້ຳນີ້ໄຫຼ 24 ຊົ່ວໂມງເລີຍຫວາ? ແມ່ນໆ ເຮົາຊິເບິ່ງ ເຮົາຕວດເຊັກຢູ່ນີ້ຕະຫຼອດ. ຢູ່ນີ້ຕ້ອງເຝົ້າຕະຫຼອດເລີຍບໍ່? ແມ່ນ ມັນມີຊ່ວງໜຶ່ງທີ່ມັນປິດແລ້ວ ນ້ຳມັນລົ້ນ ເສຍຫາຍ. ມັນຢູ່ຄາວດຽວ. ຖ້ານ້ຳມັນລົ້ນ ມັນຕ້ອງເຕືອນພີ່ບໍ່? ແມ່ນ ອັນນີ້ມັນເປັນ 100 ເປີເຊັນ. ໂດຍ. ອັນນີ້ວ່າ ຄັນມັນ ປ້ຳມັນບໍ່ທຳງານ ມັນຊິຜິດ ມັນເປັນສີເຫຼືອງ. ບອກທີມງານເຮົາເຊັກຄືນ. ໂດຍ. ອໍ ຕ້ອງໄດ້ຟັງຢູ່ນັ້ນເນາະ ຕ້ອງໄດ້ຟັງ ຕ້ອງໄດ້ຕິດຕາມເນາະ. ພັດລົມເຮົາກໍບໍ່ຕ້ອງໃຫ້ມັນ ບໍ່ໃຫ້ມັນດັບເນາະ. ໂອ້ ຖ້າມັນດັບຢູ່ລຸ່ມ ໂອ້ຍ ຫາຍໃຈບໍ່ໄດ້ເນາະ. ມີພັດລົມ ມີນ້ຳ ໂຈນເຂົ້າມາກໍເຫັນແລ້ວເນາະ ເພາະວ່າລົດອອກແຕ່ລະຄັນເຊັນເຊີແມ່ນບໍ່? ແມ່ນ. ຖ້າມັນບໍ່ຜ່ານເຊັນເຊີກໍຖືວ່າແມ່ນລົດໂຈນ. ຂອບໃຈເດີ ໂດຍ ຂອບໃຈຫຼາຍໆ. ເຂດທີ່ເຂົາຈົກເອົາແຮ່ເມື່ອກ່ອນນະ ເຂົາຈົກເປັນເປີ້ນ ເປັນເປີ້ນພູແບບນັ້ນແຫຼະ ລົງມາ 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 ລົງມາ. ດຽວນີ້ເພິ່ນເຮັດເປັນບໍ່ໃຕ້ດິນແລ້ວ ເພິ່ນບໍ່ຈົກເປັນເປີ້ນພູລົງມາລະ ເພາະວ່າມັນໃຊ້ຕົ້ນທຶນຫຼາຍ. ແລ້ວກຽມອຸປະກອນທີ່ຈະລົງໄປບໍ່ໃຕ້ດິນ. ມີໄຟສາຍ ມີໝວກ ມີເຄື່ອງເຊບຕີ້ຄົບຊຸດ. ໄອ້ບີ ອັນນີ້ເຕົ້າອົກຊີບໍ່? ຫຶ? ໂຕນີ້ເຕົ້າອົກຊີ. ແມ່ນ. ເຕົ້າອົກຊີ ສຸກເສີນ. ອົກຊີ ມີໝວກ ມີໄຟສາຍ. ໄດ້ 30 ນາທີ ຫຼັງຈາກມີການ ອາກາດລະຫອກໄຂ້ອອກ. ສະປາກໄດ້ ມີດດັນໃຫ້ແຕ່ປາກ. ໂອ້ ຊອກທາງອອກລູກດຽວ ບໍ່ສົນໃຈກັບໃຜ. ຊອກທາງອອກຢ່າງດຽວ ບໍ່ຮູ້ວ່າຜູ້ໃດຊິມີອົກຊີກໍເລື່ອງຂອງເຂົາ ບໍ່ມີກໍຢ່າ. ເອົາຊີວິດຕົວເອງລອດ ເອົາແທ້ເອງ ລະບຽບເດ້. ຊອກທາງອອກ 30 ນາທີ ດຽວຊອກມັນໄດ້ ໃຫ້ໄດ້ພາຍໃນ 30 ນາທີ ເບິດອາກາດ. ອໍ ຄັດໃສ່ແອວ ໂອ້ ໜັກຢູ່ດີເນາະ ໄອ້ບີເນາະ. ໄດ້ໝວກ ໝວກມີໄຟສາຍພ້ອມ. ນີ້ ໄຕ່ກໍຮຸ່ງແບບນີ້ ລົງບໍ່ໃຕ້ດິນຕ້ອງມີຄົບເຊັດ. ອ້າຍເພິ່ນຊິລົງ. ວຽກຫຼາຍເນາະ. ແມ່ນໆ ປະບໍ່ໄດ້. ປະບໍ່ໄດ້. ຊິປະໃຫ້ນ້ອງຢູ່ກັບບໍ່ເປັນ. ອ້າວ ກຳລັງຊິລົງບໍ່ໃຕ້ດິນ. ໂຕມາຕອນນັ້ນເຂົາຍັງ ເນາະ ຍັງເທິງ ຢູ່ເທິງພີ້ເນາະ. ເອົາເບິດແລ້ວພຸ້ນ. ເຂົາຖົມແລ້ວ ນ້ຳນີ້ ຖົມແລ້ວ. ໂອ້ ຢູ່ນີ້ຖ້າວ່າເຮົາ ຢູ່ຖ້າກໍໄດ້. ໂດຍ ຖ້າຢູ່ແຖວແທບປອດກໍໄດ້ເນາະ. ໂດຍ ໂດຍ ນີ້ເພິ່ນກຳລັງຈະເຂົ້າບໍ່ໃຕ້ດິນ. ມີບ່ອນຖ້າ ເຮົາຈະຖ້າຢູ່ນີ້ ເຮົາບໍ່ໄດ້ເຂົ້າໄປເນາະ ເພາະວ່າເຮົາບໍ່ມີເຄື່ອງເຊບຕີ້ຄົບເຊັດ ແລ້ວເຮົາກໍບໍ່ໄດ້ຮຽນກົດລະບຽບ. ຈະຖ່າຍບັນຍາກາດໃຫ້ເບິ່ງຮອບໆ. ອໍ ລົດຈົກກຳລັງຈົກ. ບັນຍາກາດຮອບໆບໍ່ ຖ້າຢູ່ພີ້ແຫຼະເຮົານະ ເຂົ້າໄປບໍ່ໄດ້. ຖ້າເບິ່ງລົດແຫ່ອອກມາເນາະ. ເຂົ້າໄປໃນບໍ່ໄດ້ ເຮົາບໍ່ໄດ້ຮຽນກົດລະບຽບ ເພາະວ່າເຂົ້າໄປຫັ້ນເຮົາຕ້ອງກຽມພ້ອມແບບເວລາສຸກເສີນນັ້ນນີ້ ໃຫ້ຕຽມພ້ອມໃຫ້ໄດ້ເນາະ. ເບິ່ງຢູ່ພຸ້ນແມ ແຕ່ລະຊັ້ນ ແຕ່ລະຊັ້ນ ເມື່ອກ່ອນເຂົາເຈົ້າຂຸດເອົາເປັນຊັ້ນເປັນຊັ້ນລົງມາເນາະ ແຕ່ດຽວນີ້ເຂົາເຈົ້າບໍ່ເຮັດແລ້ວ ເພາະວ່າເຂົາເຈົ້າຈະເຮັດເປັນບໍ່ໃຕ້ດິນ. ໜຶ່ງກໍຄືມັນເອົາແຮ່ສະດວກກວ່າ ແລ້ວກໍບໍ່ໄດ້ທຳລາຍສິ່ງແວດລ້ອມປານໃດ. ວິທີເຂົາເຈົ້າເຮັດນະ ເວລາເຂົ້າໄປໃນນີ້ຈະມີອາກາດໃຫ້ເນາະ ຈະມີອາກາດ ແລ້ວກໍມີບ່ອນສຸກເສີນ. ເດ້ ເພິ່ນເຂົ້າໄປລະ ຄ່ອຍບີບເຂົ້າໄປລະເນາະ. ໂອ້ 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 ເຈີລົດ ເຈີລົດແຮ່ ລົດແຮ່. ຜູ້ຍິງອີກເດ້ນີ້ນະ ຄົນຂັບລົດເປັນຜູ້ຍິງເດ້ທຸກຄົນ. ນີ້ ຕາບີກຳລັງເຂົ້າ ອັນນັ້ນອອກມາ. ຂຶ້ນໄປພຸ້ນແລ້ວ ລົດແກ່ແຮ່ນະ ເຫັນບໍ່? ພະນັກງານໄຟຟ້າເພິ່ນມາແປງໄຟຟ້າ. ເປັນປ້າຍຊື່ຜູ້ທີ່ວ່າເຂົ້າໃນບໍ່ໄດ້ນີ້ນະ ເກາະປ້າຍຊື່ເວລາເຂົ້າໄປໃນໄຊເນາະ ເພິ່ນຈະເກາະໄວ້ນີ້ ວ່າຜູ້ໃດໄດ້ເຂົ້າໄປ ເກາະປ້າຍຊື່ເວລາອອກ ເວລາອອກມາກໍມາເກາະໄວ້ນີ້. ເວລາເຂົ້າໄປກະດານນີ້ເນາະ ກະດານນີ້ເວລາເຂົ້າ ກະດານນີ້ເວລາອອກ ເຫັນບໍ່? ທີມກູ້ໄພ ເວລາເຂົ້າໄປຕ້ອງເຊບຕີ້ນີ້ ເຫັນບໍ່? ແຕ່ລະອັນ ແຕ່ລະອັນ ຕ້ອງຄົບເຊັດ. ມາອີກໜຶ່ງຄັນແລ້ວ. ອ້າວ ຄັນນັ້ນໄປທາງນັ້ນ. ກ້ອງວົງຈອນປິດນະ CCTV ເຂົາເຈົ້າຈະມີກ້ອງຕະຫຼອດເນາະ ແຖວນີ້ເນາະ ແຕ່ມົດມາກໍຍັງເຫັນ ເພາະວ່າເຂົາເຈົ້າຕິດຕາມດີ. ຢູ່ນີ້ຄວາມປອດໄພຖືວ່າທີ່ສຸດເລີຍເດີທຸກຄົນ ຢູ່ນີ້ນະ ດີຫຼາຍເດ້. ບົ່ງບອກວ່າດີຈັ່ງໃດ ໜຶ່ງ ມີຄົນຊັກເສື້ອຜ້າໃຫ້ ສອງ ມີຄົນເຮັດອາຫານໃຫ້ກິນ ສີ່ ມີຄົນຂັບລົດໃຫ້ ທ່ຽວການເນາະ ແລ້ວກະສະຫວັດດີການອື່ນໆຕ່າງໆນານາ ດີຫຼາຍເນາະ. ອູ້ ສຽງລົດອອກມາອີກແລ້ວ ສຽງລົດອອກມາອີກແລ້ວ. ເບິ່ງດູຄັນໃດຊິອອກມາ ລົດອີ່ຫຍັງຊິອອກມານີ້ນະ. ມາແລ້ວ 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 ລຸ້ນນຳກັນ ລຸ້ນນຳກັນ ລົດໃຫຍ່ຫຼືລົດນ້ອຍ. ສຽງບັກໜັກໆ ລົດແກ່ແຮ່ອີກບໍ່ຈັກ. ມາແລ້ວ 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 ໂຕອ້ນ ໂຕອ້ນ ອອກມາແລ້ວ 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 ອອກມາແລ້ວ. ໂອ້ ນີ້ກໍຜູ້ສາວ ຜູ້ສາວນີ້ເປັນຄົນຂັບລົດນີ້ນະ ຜູ້ສາວ ຜູ້ສາວ ຜູ້ສາວຂັບລົດນີ້ນະ. ອອກມາລະ ຄົນງານນະ ຄົນງານທີ່ເຂົ້າໄປໃນບໍ່ແທ້ໆ ຄົນລາວແທ້ເນາະ ລະຄົນປາປົວກິນີຫຼາຍເນາະ ປະເທດປາປົວກິນີຈຳນວນຫຼາຍທີ່ວ່າມາເຮັດວຽກຢູ່ນີ້ນະ. ນີ້ ຄັນນີ້ກຳລັງຈະເຂົ້າໄປເອົາແຮ່. ຂົ້າໄປ ລັດເຂົ້າໄປ. ເຂົ້າໄປແລ້ວ ຕາມຕຸດຕຸ້ນເນາະ ຕຸດຕຸ້ນເຂົ້າໄປຂຸດດິນ. ໃກ້ນີ້ເບິ່ງ ເປັນແຮ່ ອັນນີ້ບໍ່ແມ່ນແຮ່ຄຳເດີທຸກຄົນເດີ ແຮ່ເຂົາເຈົ້າເອົາມາຖົມເຂດນີ້ເນາະ. ໂອ້ ລົດຫົດນ້ຳ. ເພິ່ນເລາະບໍ່ທາງຂີ້ຝຸ່ນແຮງເນາະ. ມາອີກແລ້ວ ໜຶ່ງຄັນ ໜຶ່ງຄັນ ໂອ້ ຈວດໆເລີຍ ຈວດເລີຍ ຈວດໆເລີຍ ຈວດເລີຍຄັນນີ້ນະ. ໂອ້ ຜູ້ສາວໃສ່ແວ່ນຕາອີກ ເທ່ຂະໜາດ. ສາວຂັບລົດບັກໃຫຍ່ໆເດີ ຜູ້ສາວນີ້ນະ ໃຈລອຍຂະໜາດເລີຍ ສາວວິລະບູລີນີ້. ວ່າຊິເປັນແຕ່ລົດລຸ້ນນີ້ເດ້ ທີ່ເຂົາເຈົ້າອັນເຂົ້າໄປໃນໄຊງານນີ້ນະເນາະ ເປັນລົດລຸ້ນນີ້. ເວລາເຂົ້າໄປເຂົາເຈົ້າຕ້ອງຖ້າເນາະ ເພາະວ່າເຂົາເຈົ້າມີໂຟນນີ້ຢູ່ໃນລົດຕະຫຼອດເນາະ ປະສານຫາດຽວ ແບບຜູ້ຊິເຂົ້າຜູ້ຊິອອກຊີ້ນະ ຕ້ອງຖ້າຜູ້ເຂົ້າອອກມາ ຜູ້ອອກມາກ່ອນ ຫຼືຜູ້ຂ້າເຂົ້າໄປກ່ອນຊີ້ນະ. Copy that. Yeah, Timothy, when it finish, drop and roll. ມາເປັນກາງເວັນແລ້ວນີ້ ກາງຄືນມາເປັນກາງເວັນມາດຽວ. ໂອເຄ ມາຊະ.